ກາບສະບາຍດີເນາະທຸກຄົນ, ມື້ນີ້ກະເປັນມື້ງາມວັນດີຂອງຂ້ອຍເອງເນາະ, ຢູ່ກັບຊ່ອງອາວິມບ່າວບ້ານນອກ. ມື້ນີ້ກໍມາຂຶ້ນພູເນາະທຸກຄົນເນາະ, ຂຶ້ນພູຂຶ້ນຜາຕາມເຄີຍເນາະ, ຕາມເຄີຍຂອງພວກເຮົາ, ເຮົາກໍຢູ່ບ້ານນອກບ້ານນາເດ້. ຄືຢູ່ນີ້ກໍຄືຢູ່ບ້ານວັງມ້າ ເມືອງສັງທອງ ນະຄອນຫຼວງວຽງຈັນ. ບ້ານເຂົາຢູ່ໄກໆເນາະ, ບໍ່ແມ່ນໄກໆ, ບ້ານເຂົາຢູ່ແຕ່ນີ້ປະມານກະ 20 ກວ່າກິໂລເນາະ. ຄືເຮົາມາຫຼິ້ນຢູ່ແຖວນີ້ ນີ້ເປັນພູເປັນຜາໝົດ. ກໍຄືນີ້ ອັນກໍຄືສວນມັນເຂົາ ສວນມັນຕົ້ນ, ເຮົາມາຢູ່ສວນມັນຕົ້ນ. ບ່ອນເຮົານອນກໍບໍ່ມີສັນຍານ, ເຮົາກໍຂຶ້ນມາເທິງພູພີ້ ອັນມັນມີສັນຍານເນາະທຸກຄົນເນາະ. ກໍແບບວ່າມັນຢູ່ແລ້ວກໍມັນບໍ່ມີສັນຍານຫັ້ນນະ, ແບບໄຟຟ້າກໍບໍ່ມີ ກໍຕ້ອງອາໄສພະລັງງານແສງແດດເນາະ ມາຊາກແບັດໂທລະສັບ. ຄືມື້ນີ້ກໍບໍ່ຈັກຊິເວົ້າ. ນີ້ຄືທຳມະຊາດກໍງາມຢູ່ເນາະ, ກໍງາມຢູ່. ກໍງາມ. ທາງນັ້ນກໍແມ່ນອັນນາຂອງບໍລິສັດ ລືມຊື່ແຫຼະ, ຊາວບ້ານເຂົາບອກວ່າບໍລິສັດອີ່ຫຍັງກໍລືມຊື່ແຫຼະ. ນີ້ຄືວ່າມັນໄກເນາະ ແຕ່ບ້ານເຂົາເນາະ, ແຖວນີ້ມັນບໍ່ມີສັນຍານ, ຄືມັນເປັນພູເປັນຜາໝົດເນາະ, ມັນບໍ່ມີທົ່ງພຽງເລີຍ. ເບິ່ງ ຄັນບໍ່ເຊື່ອເນາະທຸກຄົນ. ໂອ້ຍ ໃນຄລິບນີ້ກໍບໍ່ມີຫຍັງຫຼາຍ, ຄືວ່າຈະມາບອກທຸກຄົນຊື່ໆວ່າ ໃຜຢາກມາຫຼິ້ນມາທ່ຽວກໍມາໄດ້ເນາະ ແຖວນີ້ນີ້. ຖ້າໃຜຢາກມາລຳບາກເນາະ, ຈາກໃນເມືອງກໍມາລຳບາກຢູ່ບ້ານນອກຄືເຮົານີ້ນະ, ເຮົານີ້ເປັນຄົນບ້ານນອກຢູ່ແລ້ວເນາະ, ເຮົາຄົນບ້ານນອກຢູ່ແລ້ວ, ມັນບໍ່ໄດ້ຢູ່ແຖວໃນເມືອງ. ເຮົາກໍຂຶ້ນພູມາ ໂອ້ ເມື່ອຍ ເມື່ອຍແຮງ. ພຸ້ນ ແຕ່ລຸ່ມພຸ້ນ ເຮົາຂຶ້ນມາແຖວນີ້ເນາະ. ນີ້ທຸກຄົນ ຖ້າໃຜໄດ້ເຫັນຄລິບນີ້ກໍຝາກກົດໄລ້ ກົດຕິດຕາມກັນແດ່ເດີ. ຂໍຂອບໃຈ.